ທີ 25 ກຸມພາ 2026 ນີ້, ເຈົ້າໜ້າທີ່ ປກສ ແຂວງຫົວພັນ ໄດ້ສົມທົບກັບເຈົ້າໜ້າທີ່ ປກສ ເມືອງຊຳເໜືອ ແລະ ເຈົ້າໜ້າທີ່ຈະລາຈອນ ໄດ້ປະຕິບັດໜ້າທີ່ວຽກງານຕ້ານປາກົດການຫຍໍ້ທໍ້ ຢູ່ພາຍໃນເທດສະບານເມືອງຊຳເໜືອ ຢູ່ຈຸດກວດກາ ໄດ້ພົບເຫັນຊາຍຄົນໜຶ່ງຂັບຂີ່ລົດຈັກຍີ່ຫໍ້ ຮອນດ້າເວັບ 100 ສີຟ້າ ປ້າຍທະບຽນຫົວພັນ ຈຄ 9577 ທ່າທາງມີພິລຸດ, ເຈົ້າໜ້າທີ່ຈຶ່ງໄດ້ຂໍອະນຸຍາດກວດຄົ້ນຕາມລະບຽບການ. ຜ່ານການກວດຄົ້ນໄດ້ພົບເຫັນຢາບ້າຈຳນວນຫົກເມັດ, ໂທລະສັບມືຖືຍີ່ຫໍ້ ໂອບໂປ ໜຶ່ງໜ່ວຍ ຢູ່ໃນຖົງສະພາຍສີດຳຂອງຜູ້ກ່ຽວ. ເຈົ້າໜ້າທີ່ຈຶ່ງໄດ້ສືບສວນສອບສວນຈຶ່ງຮູ້ວ່າ ຜູ້ກ່ຽວຊື່ທ້າວ ວັນໄຊ ເລົ່າ ອາຍຸ 25 ປີ ຢູ່ບ້ານໂພໄຊ ເມືອງຊຳເໜືອ ແຂວງຫົວພັນ. ຜູ້ກ່ຽວໄດ້ສາລະພາບວ່າ ຢາບ້າຈຳນວນດັ່ງກ່າວໄດ້ຊື້ນຳທ້າວ ສັງຢາງ ຢູ່ບ້ານໂພນຄຳ ເມືອງຊຳເໜືອ ແຂວງຫົວພັນ. ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ສົມທົບກັບອົງການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ເຂົ້າກວດຄົ້ນເຮືອນຂອງທ້າວ ສັງຢາງ ອາຍຸ 35 ປີ ຢູ່ບ້ານໂພນຄຳ ເມືອງຊຳເໜືອ ແຂວງຫົວພັນ. ຜ່ານການກວດຄົ້ນພົບເຫັນເຄື່ອງຂອງກາງຢາບ້າຈຳນວນ 1,548 ເມັດ, ຄໍລາເຈນຈຳນວນສອງຊອງ, ເຮໂຣອິນຈຳນວນໜຶ່ງຫໍ່ນ້ອຍ, ໃບກະທ່ອມໜຶ່ງຊຸດ, ເງິນກີບທະນາຄານ 1 ລ້ານກີບ, ອຸປະກອນເສບຢາຈຳນວນໜຶ່ງຊຸດ ແລະ ລົດຈັກຍີ່ຫໍ້ ຮອນດ້າເວັບ 110 ສີຂາວ ບໍ່ຕິດປ້າຍທະບຽນ. ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ກັກຕົວພວກກ່ຽວທັງສອງ ພ້ອມເຄື່ອງຂອງກາງມາດຳເນີນຄະດີຕາມຂັ້ນຕອນຂອງກົດໝາຍ.